ມາ ສະບາຍດີ ຂ້າພະເຈົ້າອາຈານສອນ ພະອາຈານໄຊເທບ ມື້ຮຽນເນາະ ທີ່ມານຳກັນ ທີ່ມາຈາກໂຮງຮຽນ ມສ ໜອງຝາຍ. ເອົ້າ ສະບາຍດີແດ່. ສະບາຍດີ. ເອົາ ຊື່ຫຍັງເນາະ? ຊື່ທ້າວໂທນີ້ ພົມມະວົງ. ມີຄວາມຮູ້ສຶກຈັ່ງໃດເນາະ ມື້ນີ້ທີ່ໄດ້ມາຮ່ວມງານໂຄຄາໂຄລາຂອງນ້ຳເພິ່ນ? ເອົາໃໝ່ ເອົາ ມີຄວາມຮູ້ສຶກຈັ່ງໃດເນາະ ທີ່ມີຄວາມ ເອີຍ ພີ່ ເອົາໃໝ່ ເອົາແຕ່ແລກເລີຍ ເອົາ ຢືດກ້ອງໄປອີກ. ຕໍ່ໄປນີ້ເຮົາຊິໄປສຳພາດນັກຮຽນເນາະ ທີ່ມານຳກັນຈາກໂຮງຮຽນ ມສ ໜອງຝາຍ. ວ່າຈັ່ງໃດບັດນີ້? ກະສະບາຍດີກ້ອງແຮະ. ອໍ ສະບາຍດີ ຊື່ ນົບໄດ້ໄໝ? ນົບ ສະບາຍດີກ້ອງ. ສະບາຍດີ ຊື່ທ້າວໂທນີ້ ພົມມະວົງ. ມີຄວາມຮູ້ສຶກຈັ່ງໃດເນາະ ທີ່ໄດ້ມາຮ່ວມງານໂຄປາໂຄຄາໂຄລາ ທີ່ທາງໂຄກລາວໄດ້ຈັດຂຶ້ນໃນມື້ນີ້? ຮູ້ສຶກເປັນ ໜຶ່ງ ສອງ ສາມ. ສະບາຍດີ ຂ້ອຍຊື່ທ້າວວັດທະນາເນາະ. ວ່າຈັ່ງໃດ? ເອົາໃໝ່. ວ່າຈັ່ງໃດ? ຄວາມຮູ້ສຶກ ບອກຄວາມຮູ້ສຶກ. ອໍ ເອົາໃໝ່. ສະບາຍດີ ຂ້ອຍຊື່ທ້າວວັດທະນາເນາະ. ຄວາມ ຂ້າພະເຈົ້າກໍໄດ້ ຂ້າພະເຈົ້າກໍໄດ້ ບໍ່ຕ້ອງວ່າຂ້ອຍ. ມັນຄືແບບຈັ່ງໃດພຸ້ນນະ? ສະບາຍດີ ຂ້າພະເຈົ້າຊື່ທ້າວວັດທະນາ. ມື້ນີ້ກະໄດ້ມາເປີດກິລາຢູ່ເດີ່ນລ້ານຊ້າງເນາະ. ຮູ້ສຶກພູມໃຈຫຼາຍ. ຮູ້ສຶກມີຄວາມພາກພູມໃຈຫຼາຍ ທີ່ໄດ້ມາເປີດກິລານີ້ເນາະ ຄັ້ງນີ້ເນາະ ຄັ້ງແລກເນາະ. ແອັກຊັນ. ກັນກ່ອນດຽວ. ກັບສະບາຍດີເນາະ ຂ້າພະເຈົ້າມີຊື່ວ່າສາຍລົມເນາະ. ເອົາແລ້ວວະນີ້? ເອີ ເອົາເລີຍ. ເອົາຊ້ອມກັນໄປ ໄປທາງນັ້ນມາທາງນີ້ ແລ້ວຄ່ອຍຍື່ນໄມໄປຟາກນັ້ນມາ. ເອກະພົນ ຢູ່ ມສ ນາຝາຍ ຊິວ່າ ເອີ ອັດແລ້ວວະນີ້? ເອີ ມີຄວາມຮູ້ສຶກຈັ່ງໃດນະ? ມີຄວາມຮູ້ສຶກແບບພາກພູມໃຈຫຼາຍເນາະ ທີ່ໄດ້ມາຮ່ວມງານໃນມື້ນີ້. ເອີ ເອົາ ຕໍ່ໄປ. ໄປ ໄປ. ມາລະເອີ. ໂອເຄ ຫ້າ ສີ່ ສາມ ສອງ ແອັກຊັນ. ສະບາຍດີເນາະ ຊື່ນາງມາລິສາ ມາແຕ່ໂຮງຮຽນ ມສ ນາຝາຍ. ຮູ້ສຶກວ່າດີໃຈຫຼາຍເນາະ ທີ່ໄດ້ມາເປີດກິລາຮ່ວມກັບເພິ່ນ. ແລ້ວກະຝາກແຮງໃຈແຮງເຊຍໄປໃຫ້ນັກກິລາເບິດທຸກຄົນ. ໜູເວົ້າບໍ່ເປັນ. ສີ່ ສາມ ສອງ ແອັກຊັນ. ເຈົ້າ ສະບາຍດີ ຂ້າພະເຈົ້າ ຈັນສະໝອນ ຄຳເພັງໄຊ. ຫຍັງຕໍ່ບັດນີ້? ຫຍັງ? ມາຈາກໂຮງຮຽນ ມສ. ໂອ້ ໂຕຊິຕັດຕໍ່ເອງຕິ? ເອີ ໄປໂລດ ໄປໂລດ. ມາຈາກໂຮງຮຽນ ມສ ນາຝາຍ. ບອກອີ່ຫຍັງກໍໄດ້ ໂທລະສັບນັ້ນບັດນີ້. ເອີ ມາລົງກັນໄປ. ໄດ້ປະ? ເບິດເວລາ. ແລະ ໃນຕອນນີ້ເນາະ ເຮົາກໍຢູ່ກັບອາຈານສະໝອນ ຄຳເພັງໄຊ ຜູ້ເພິ່ນນຳພານັກຮຽນມາຈາກໂຮງຮຽນ ມສ ນາຝາຍ. ກໍໄປຖາມຄວາມຮູ້ສຶກຂອງເພິ່ນເນາະ ວ່າເພິ່ນມີຄວາມຮູ້ສຶກຈັ່ງໃດທີ່ໄດ້ມີໂອກາດໄດ້ເຂົ້າຮ່ວມທັງກິລາບານໂຄປາໂຄຄາໂຄລາໃນປີ 2019 ນີ້. ເຈົ້າ ສະບາຍດີ ຂ້າພະເຈົ້າ ຈັນສະໝອນ ຄຳເພັງໄຊ ຄູຝຶກໂຮງຮຽນ ມສ ນາຝາຍ ເນາະ. ຢ່າໃຫ້ສັ່ນນະ. ອາຈານມີຄວາມຮູ້ສຶກແນວໃດເນາະ ທີ່ເຮົາໄດ້ມາຮ່ວມງານໂຄປາໂຄຄາໂຄລາໃນປີນີ້? ເຈົ້າ ສຳລັບອັນການເຂົ້າຮ່ວມ ໄປ ເຮົາໄປນັ່ງຢູ່ໄປ. ເອົາຕໍ່. ເອີ ອາຈານມີຄວາມຮູ້ສຶກຈັ່ງໃດເນາະ ທີ່ປີ 2019 ນີ້ເຮົາກໍໄດ້ມາເຂົ້າຮ່ວມທາງງານໂຄປາໂຄຄາໂຄລາປີ 2019 ນີ້? ເອົາ ເວົ້າຄວາມຮູ້ສຶກເລີຍ. ເອົາດີໆ ຢ່າອີງ. ຄິດກ່ອນແມ່ ຄິດກ່ອນແມ່. ເອີ ຄິດເປັນ 2 ຊົ່ວໂມງ ຄິດເປັນ 2 ຊົ່ວໂມງ.